ໃນທ້າຍອາທິດແລ້ວນີ້ ເມືອງຄຳເກີດໄດ້ຈັດພິທີປະກາດສ້າງຕັ້ງຕາແສງຫຼັກ 20 ຄຳ ເມືອງຄຳເກີດ ແຂວງບໍລິຄຳໄຊ ເປັນຕາແສງທີສາມຂອງເມືອງຄຳເກີດ ແລະ ເປັນຕາແສງທີຫ້າຂອງແຂວງ ໂດຍການເປັນປະທານຂອງທ່ານ ກີ ຊົງລາວັງ ກຳມະການພັກແຂວງ, ເລຂາພັກເມືອງຄຳເກີດ, ມີຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນເມືອງ, ແຂກຖືກເຊີນ, ບັນດາພະແນກການກົມກອງອ້ອມຂ້າງແຂວງ, ພະນັກງານອາວຸໂສບຳນານ ພ້ອມດ້ວຍພໍ່ແມ່ປະຊາຊົນຕາແສງຫຼັກ 20 ຄຳ 18 ບ້ານເຂົ້າຮ່ວມ. ໃນພິທີ, ທ່ານ ຜາສຸກ ຈຸມມະລາວົງ ຮອງປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນຜ່ານບົດລາຍງານໂດຍຫຍໍ້ການສ້າງຕັ້ງຕາແສງຫຼັກ 20 ຄຳວ່າ, ຕາແສງຫຼັກ 20 ຄຳ ແມ່ນເຂດການປົກຄອງທ້ອງຖິ່ນຂຶ້ນກັບເມືອງຄຳເກີດ ແຂວງບໍລິຄຳໄຊ, ຕັ້ງຢູ່ລຽບຕາມສາຍທາງເລກ 8 ຜ່ານອອກສູ່ຊາຍແດນສາທາລະນະລັດສັງຄົມນິຍົມຫວຽດນາມ ແລະ ເສັ້ນທາງ 1E ອອກສູ່ເຂດເຊື່ອມຕໍ່ເມືອງນາກາຍ ແຂວງຄຳມ່ວນ. ໄລຍະຫ່າງຈາກສຳນັກງານປົກຄອງເມືອງໄປຫາສຳນັກງານປົກຄອງຕາແສງປະມານ 150 ແມັດ. ສຳນັກງານປົກຄອງຕາແສງຊົ່ວຄາວແມ່ນຕັ້ງຢູ່ບ້ານສົມສະໜຸກ, ຫ້ອງການພາຍໃນເກົ່າ. ໄລຍະຫ່າງແຕ່ທີ່ຕັ້ງຂອງສຳນັກງານປົກຄອງຕາແສງໄປຫາບ້ານໃກ້ສຸດ 0.5 ກິໂລແມັດ ແລະ ໄປຫາບ້ານໄກສຸດ 20 ກິໂລແມັດ. ຕາແສງຫຼັກ 20 ຄຳມີເນື້ອທີ່ທັງໝົດ 32,681 ກວ່າເຮັກຕາ, ເປັນເຂດພູດອຍກວມເອົາໜຶ່ງສ່ວນສາມຂອງເນື້ອທີ່ທັງໝົດ, ມີເຂດແດນເຊື່ອມຕໍ່ ທິດເໜືອຕິດກັບຕາແສງເຮືອງວິໄລ, ທິດໃຕ້ຕິດກັບຕາແສງໂພນເທີນ, ທິດຕາເວັນອອກຕິດກັບຕາແສງທົ່ງແສນອຸດົມ ແລະ ທິດຕາເວັນຕົກຕິດກັບຕາແສງໂພນເທີນ, ປະກອບມີ 5,282 ຄອບຄົວ, ມີ 3,724 ຫຼັງຄາເຮືອນ, ມີພົນລະເມືອງທັງໝົດ 29,870 ຄົນ, ຍິງ 12,709 ຄົນ, ມີເກົ້າເຜົ່າດຳລົງຊີວິດຢູ່ຮ່ວມກັນ. ອາຊີບຕົ້ນຕໍຂອງປະຊາຊົນແມ່ນຜະລິດກະສິກຳ, ຄ້າຂາຍ, ການບໍລິການ ແລະ ເປັນພະນັກງານລັດຖະກອນຈຳນວນໜຶ່ງ. ບ້ານຂຶ້ນກັບຕາແສງມີ 18 ບ້ານຄື ບ້ານຫຼັກ 20, ບ້ານໂພນເມືອງນ້ອຍ, ບ້ານໜອງດົງ, ບ້ານທົ່ງຈະເລີນ, ບ້ານອຸດົມ, ບ້ານສົມສະໜຸກ, ບ້ານໜອງປ່ອງ, ບ້ານໂພນໂຮງ, ບ້ານແຈ້ງສະຫວ່າງ, ບ້ານນ້ຳພາວ, ບ້ານຫ້ວຍແກ້ວ 1, ບ້ານຄຳມ່ວນ, ບ້ານດົງບັງ, ບ້ານນາເດື່ອ, ບ້ານຫ້ວຍແກ້ວ 2, ບ້ານດອນສາດ, ບ້ານສົບພວນ ແລະ ບ້ານໂພນທອງ. ດ້ານບຸກຄະລາກອນ ສຳເລັດການຄົ້ນຄວ້າ ແລະ ກຳນົດໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງຕາແສງຫຼັກ 20 ຄຳ ປະກອບມີພະນັກງານທັງໝົດ 13 ທ່ານ. ໃນນີ້ ພະນັກງານລັດຖະກອນແປດທ່ານ ມາຈາກຂົງເຂດປົກຄອງຫົກທ່ານ, ກຳລັງທະຫານໜຶ່ງທ່ານ, ກຳລັງ ປກສ ໜຶ່ງທ່ານ, ເປັນປະທານຄະນະກຳມະການປົກຄອງຕາແສງໜຶ່ງທ່ານ, ຮອງປະທານຄະນະກຳມະການປົກຄອງຕາແສງສອງທ່ານ, ກຳມະການທີ່ເປັນຫົວໜ້າໜ່ວຍງານຫ້າທ່ານ ແລະ ພະນັກງານຂັ້ນບ້ານຫ້າທ່ານ, ເລຂາໜ່ວຍພັກນາຍບ້ານສີ່ທ່ານ, ພະນັກງານທີ່ຮຽນຈົບວິຊາຊີບໃໝ່ໜຶ່ງທ່ານ. ພ້ອມກັນນັ້ນ, ທ່ານ ຄຳໝັ້ນ ໄຊມູນວົງ ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງເລກທີ 76/ຄປມ ລົງວັນທີ 12 ມີນາ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງຫຼັກ 20 ຄຳ. ຄະນະກຳມະການປົກຄອງເມືອງເຫັນດີແຕ່ງຕັ້ງ ໜຶ່ງ ທ່ານ ອຳພອນ ພົມມະສານ ເປັນປະທານຄະນະກຳມະການປົກຄອງຕາແສງຫຼັກ 20 ຄຳ, ສອງ ທ່ານ ຈັນທະພອນ ແກ້ວວິເສດ ເປັນຮອງປະທານຄະນະກຳມະການປົກຄອງຕາແສງຫຼັກ 20 ຄຳ, ສາມ ທ່ານ ສົມບັດ ສິງຫາລາດ ເປັນຮອງປະທານຄະນະກຳມະການປົກຄອງຕາແສງຫຼັກ 20 ຄຳ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ກີ ຊົງລາວັງ ກຳມະການພັກແຂວງ, ເລຂາພັກເມືອງຄຳເກີດ ໄດ້ມອບຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການອະນຸມັດການສ້າງຕັ້ງຕາແສງຫຼັກ 20 ຄຳຢ່າງເປັນທາງການ, ພ້ອມມີຄຳເຫັນໂອ້ລົມຕໍ່ພິທີດັ່ງນີ້. ການມີຕາແສງຈະເປັນຂົວຕໍ່ທີ່ເຂັ້ມແຂງ ໃນການນຳເອົາແນວທາງຂອງພັກ ແລະ ລະບຽບກົດໝາຍຂອງລັດລົງສູ່ປະຊາຊົນຢ່າງມີປະສິດທິຜົນ, ທັງເປັນການຮັດແໜ້ນຄວາມສາມັກຄີ, ປຶກແຜ່ນແໜ້ນໜາຂອງບັນດາເຜົ່າໃນທ້ອງຖິ່ນ ໃຫ້ກາຍເປັນກຳລັງແຮງສັງລວມທີ່ບໍ່ມີວັນບົກແຫ້ງ. ນອກຈາກນັ້ນ, ຍັງແມ່ນຄວາມຮຽກຮ້ອງຕ້ອງການອັນພາວະວິໄສ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ມັນແມ່ນການຮັບປະກັນໃຫ້ປະຊາຊົນໄດ້ເຂົ້າເຖິງການບໍລິການພາກລັດຢ່າງສະເໝີພາບ, ວ່ອງໄວ, ໂປ່ງໃສ ແລະ ຍຸຕິທຳ. ພ້ອມດຽວກັນນັ້ນ, ຍັງເປັນການສ້າງເງື່ອນໄຂໃນການລະດົມທຶນຮອນ ແລະ ສ້າງຂະບວນການແກ້ໄຂຄວາມທຸກຍາກ, ສ້າງບ້ານ ແລະ ຄອບຄົວພັດທະນາໃຫ້ມີໃບໜ້າໃໝ່ທີ່ດີຂຶ້ນກວ່າເກົ່າ. ການມີຕາແສງຈະຊ່ວຍເພີ່ມຂີດຄວາມສາມາດໃນການຄຸ້ມຄອງສັງຄົມ, ເປັນຕາໜ່າງປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ເຂັ້ມແຂງຢູ່ຮາກຖານບ້ານ. ມັນຈະຊ່ວຍ ໃຫ້ການຕິດຕາມ, ກວດກາ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ໄດ້ຢ່າງທັນການ, ຮັບປະກັນໃຫ້ທ້ອງຖິ່ນ ກໍຄືພາຍໃນບ້ານມີຄວາມສະຫງົບສຸກ ແລະ ເປັນລະບຽບຮຽບຮ້ອຍຢ່າງແທ້ຈິງ. ພ້ອມກັນນັ້ນຍັງໄດ້ມອບລົດຈັກສອງຄັນ ແລະ ອຸປະກອນຮັບໃຊ້ຈຳນວນໜຶ່ງ ໃຫ້ກັບຕາແສງຫຼັກຊາວຄ່ຳ. ໃນຕອນທ້າຍຂອງພິທີ, ທ່ານປະທານ ແລະ ຄະນະປະທານ ພ້ອມດ້ວຍແຂກທີ່ເຂົ້າຮ່ວມໃນພິທີ ໄດ້ອອກໃບຕັດແຖບຜ້າເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອປະກາດສ້າງຕັ້ງຕາແສງເຮືອງວິໄລເມືອງຄຳເກີດ ແຂວງບໍລິຄຳໄຊ ຢ່າງເປັນທາງການ.